ໄດ້ມີພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ໃນການສຳຫຼວດ, ອອກແບບ ແລະ ກໍ່ສ້າງໂຄງການທາງດ່ວນ ແລວທາງຕັດໃໝ່ແຕ່ນະຄອນຫຼວງວຽງຈັນ ຫາແຂວງໄຊສົມບູນ, ຊຽງຂວາງ, ຫົວພັນ ຫາດ່ານນ້ຳໂຊຍ ຮອດຊາຍແດນລາວ-ຫວຽດນາມ ລະຫວ່າງລັດຖະບານແຫ່ງສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ກັບກຸ່ມບໍລິສັດພົງສະຫວັນຈຳກັດ. ພິທີເຊັນບົດບັນທຶກຄວາມເຂົ້າໃຈ ເພື່ອສຶກສາຄວາມເປັນໄປໄດ້ໃນການສຳຫຼວດ, ອອກແບບ ແລະ ກໍ່ສ້າງໂຄງການທາງດ່ວນແລວທາງຕັດໃໝ່ ຈັດຂຶ້ນວັນທີ 30 ພຶດສະພາ 2025 ທີ່ນະຄອນຫຼວງວຽງຈັນ ໂດຍການເຂົ້າຮ່ວມເປັນປະທານຂອງພົນເອກ ຈັນສະໝອນ ຈັນຍາລາດ ຮອງນາຍົກລັດຖະມົນຕີ, ມີບັນດາທ່ານລັດຖະມົນຕີ, ຮອງລັດຖະມົນຕີ, ຮອງເຈົ້າແຂວງ, ທ່ານປະທານຄະນະກຳມະການຂາຫຸ້ນກຸ່ມບໍລິສັດພົງສະຫວັນຈຳກັດ, ທ່ານປະທານກຸ່ມບໍລິສັດພົງສະຫວັນ ພ້ອມບັນດາອົງການຈັດຕັ້ງທີ່ກ່ຽວຂ້ອງສອງຝ່າຍເຂົ້າຮ່ວມ. ການລົງນາມໃນບົດບັນທຶກຕາງໜ້າລັດຖະບານ ແມ່ນທ່ານ ສະຖາບັນດິດ ອິນສີຊຽງໃໝ່ ຮອງລັດຖະມົນຕີກະຊວງແຜນການ ແລະ ການລົງທຶນ, ຕາງໜ້າກຸ່ມບໍລິສັດພົງສະຫວັນ ແມ່ນທ່ານ ສົມບູນ ພົງສະຫວັນ ປະທານຄະນະກຳມະການຂາຫຸ້ນກຸ່ມບໍລິສັດພົງສະຫວັນຈຳກັດ, ມີຜູ້ຕາງໜ້າອົງການຈັດຕັ້ງທີ່ກ່ຽວຂ້ອງສອງຝ່າຍ ຮ່ວມລົງນາມເປັນພິຍານ. ລັດຖະບານແຫ່ງ ສປປ ລາວ ເຫັນໄດ້ຄວາມສຳຄັນຕໍ່ການພັດທະນາພື້ນຖານໂຄງລ່າງ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ ແລະ ການເຊື່ອມໂຍງເຊື່ອມຈອດແຂວງຕໍ່ແຂວງພາຍໃນປະເທດ ແລະ ອອກສູ່ສາກົນ, ຈຶ່ງໄດ້ມອບໝາຍໃຫ້ກຸ່ມບໍລິສັດພົງສະຫວັນຈຳກັດ ສຶກສາຄວາມເປັນໄປໄດ້ໃນການສຳຫຼວດ, ອອກແບບ ແລະ ກໍ່ສ້າງໂຄງການທາງດ່ວນແລວທາງຕັດໃໝ່ ແຕ່ນະຄອນຫຼວງວຽງຈັນ ຫາແຂວງໄຊສົມບູນ, ແຂວງຊຽງຂວາງ, ຫົວພັນ, ດ່ານນ້ຳໂຊຍ ຮອດຊາຍແດນລາວ-ຫວຽດນາມ. ເຊິ່ງການສຳຫຼວດອອກແບບສຶກສາຄວາມເປັນໄປໄດ້ຈະໃຊ້ເວລາ 2 ປີ. ຖ້າໂຄງການນີ້ສຳເລັດ ແມ່ນມີຄວາມໝາຍ ແລະ ມີຄວາມສຳຄັນຫຼາຍໃນການພັດທະນາພື້ນຖານໂຄງລ່າງດ້ານຄົມມະນາຄົມຂົນສົ່ງຈາກນະຄອນຫຼວງວຽງຈັນ ໄປສູ່ບັນດາແຂວງພາກເໜືອ ກໍຄືໄປສູ່ເຂດທີ່ໝັ້ນຂອງການປະຕິວັດໃນສະໄໝຕໍ່ສູ້ປົດປ່ອຍຊາດ ແລະ ເຊື່ອມຕໍ່ໃສ່ປະເທດ ສສ ຫວຽດນາມ ເພື່ອຕອບສະໜອງໃຫ້ແກ່ການພັດທະນາເສດຖະກິດສັງຄົມ, ການຄ້າ, ການລົງທຶນ, ການບໍລິການ ແລະ ການທ່ອງທ່ຽວ ມີການຂະຫຍາຍຕົວຂຶ້ນ ແລະ ເພື່ອຍົກລະດັບຊີວິດການເປັນຢູ່ຂອງປະຊາຊົນໃຫ້ຫຼຸດພົ້ນອອກຈາກຄວາມທຸກຍາກ.